ເຈົ້າປູກເນາະ ເຂົາປູກຢູ່ໃນໂຮງເນາະ ການເປີດແອໃຫ້ພ້ອມ ບໍ່ແມ່ນທຳມະດາ. ສວນເຂົາເຈົ້າເຮັດ ໂອ້ ງາມຫຼາຍ ປູກຢູ່ໃນຫ້ອງເລີຍ ເປັນຈຳລອງຢູ່ທຳມະຊາດ. ນີ້ເຮົາມາເບິ່ງ ເຈົ້າພາມາສວນ ຊື່ເພິ່ນວ່າສວນກາງເມືອງເນາະ ສວນປ່າເພິ່ນວ່າ. ແຕ່ມີເນື້ອທີ່ເທົ່າໃດ ໄກເພິ່ນຍັງບໍ່ທັນບອກເທື່ອ ວ່າຊັ້ນເດ. ຮ້ານຂາຍກ້ວຍໄມ້ໂດຍສະເພາະເລີຍ. 拿过来，拿那个水放好啊。 ຫຼາຍຊິເປັນແຄດທະເຣຍເນາະ ເພິ່ນຂາຍຢູ່ນີ້. This is the flower field. ຂຶ້ນມາບ່ອນສູງເນາະ ມາເບິ່ງເມືອງນານນິງເນາະ ກາງເມືອງນານນິງ ຂຶ້ນມາເທິງພູ. ທ່ອງທ່ຽວເຂົາເຈົ້າມັກມານັ່ງຫຼິ້ນຢູ່ແຖວນີ້ເນາະ ມີຄືເຂົາເອີ້ນຕົ້ນຫຍັງວະ ຕົ້ນປາມ ຕົ້ນໝາກ ກໍຊິປະມານນີ້ເນາະ. ເຈົ້າກໍມານັ່ງຫຼິ້ນກິນອາກາດຢູ່ນີ້ເນາະ ຍ່າງເຂົ້າສວນຕົ້ນໄຊຄັສເນາະ. ໂອ້ ອາກາດເຢັນຫຼາຍ ເຂົ້າມາແລ້ວມີແຮງ ເຢັນ ເບິ່ງ ໂອ້ ງາມຫຼາຍ ຄັນບ້ານເຮົາເຮັດໄດ້ຄືຈັ່ງຊີ້ນີ້ ປາດໂທ້ ສຸດຍອດເລີຍ. ແຕ່ວ່າສຳຄັນມັນກໍຢູ່ວ່າທຶນເນາະ ວ່າໂດນທີ່ສຸດເນາະ ມັນມີສອງເພດເນາະ ມີຕົວຜູ້ຕົວແມ່ເນາະ. ອັນນີ້ເພິ່ນວ່າແມ່ນຕົວແມ່ ມັນຊິເປັນຈັ່ງຊີ້ເນາະ ມີຫົວຈັ່ງຊີ້ເນາະ ເປັນຄືອີ່ຫຍັງ ໝາກເບັງ ຄືຢູ່ບ້ານເຮົາເນາະ. ງາມຫຼາຍ ງາມຫຼາຍ. ນີ້ເປັນຕົ້ນທີ່ເກົ່າທີ່ສຸດຢູ່ໃນສວນແຫ່ງນີ້ເນາະ 1300 ປີເພິ່ນວ່າ. ແຕ່ວ່າກໍມີໝໍອຸປຸ້ນແລ່ນໄປລັດຖ່າຍຮູບກ່ອນລະ. ໂອ້ຍ ຈະແມ່ນຫຼວງ.